ກອງບັນຊາການທະຫານນະຄອນຫຼວງວຽງຈັນ ໄດ້ຈັດພິທີປະກາດ ແລະ ມອບໃບຢັ້ງຢືນ ບ້ານທ່ານາສາ ເມືອງສັງທອງ ນະຄອນຫຼວງວຽງຈັນ ເປັນບ້ານປ້ອງກັນຊາດເຂັ້ມແຂງບ້ານທີ 11 ຂອງເມືອງ ແລະ ກໍເປັນບ້ານທີ 98 ຂອງນະຄອນຫຼວງວຽງຈັນ. ກອງປະຊຸມຈັດຂຶ້ນໃນວັນທີ 8 ພຶດສະພາ 2025 ທີ່ວັດບ້ານທ່ານາສາ ໂດຍການເຂົ້າຮ່ວມຂອງທ່ານ ສັງວອນ ພິມມະສອນ ຮັກສາການເຈົ້າເມືອງສັງທອງ, ພັນໂທ ສຸລິເດດ ດວງມາລີ ຮອງຫົວໜ້າຫ້ອງການເມືອງ ກອງບັນຊາການທະຫານນະຄອນຫຼວງວຽງຈັນ, ມີຫົວໜ້າກອງບັນຊາການທະຫານເມືອງສັງທອງ, ຄະນະຮັບຜິດຊອບ, ພະນັກງານວິຊາການ, ພໍ່ແມ່ປະຊາຊົນອ້ອມຂ້າງ ແລະ ນັກຮຽນເຂົ້າຮ່ວມ. ທ່ານ ສາຍທອງ ໃສສະອາດ ນາຍບ້ານທ່ານາສາ ໄດ້ຜ່ານບົດສະຫຼຸບການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ, ເຊິ່ງບ້ານດັ່ງກ່າວມີ 23 ຫົວໜ່ວຍ, 257 ຄອບຄົວ, 280 ຫຼັງຄາເຮືອນ, ພົນລະເມືອງ 1,172 ຄົນ, ຍິງ 599 ຄົນ. ໄລຍະຜ່ານມາແມ່ນໄດ້ສຸມໃສ່ວຽກງານການເມືອງແນວຄິດ ເປັນບັນຫາຕົ້ນຕໍ, ໂດຍການນຳເອົາມະຕິຄຳສັ່ງຂອງພັກລັດລົງມາຈັດຕັ້ງເຜີຍແຜ່ເຊື່ອມຊຶມ ໃຫ້ພໍ່ແມ່ປະຊາຊົນເຂົ້າໃຈຢ່າງຈະແຈ້ງຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ. ຜ່ານການຈັດຕັ້ງປະຕິບັດປະເມີນຜົນຕົວຈິງ ໄດ້ຫັນເອົາພະນັກງານລົງສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງຢູ່ບ້ານທ່ານາສາ, ພະນັກງານວິຊາການລົງເກັບກຳຂໍ້ມູນຮອດບ້ານນ້ຳແຕ່ລະຄອບຄົວ ແລະ ໜ່ວຍຕາມສະຖິຕິຕ່າງໆ, ນຳພາຄອບຄົວ, ຫົວໜ່ວຍ ແລະ ອົງການຈັດຕັ້ງຂອງບ້ານຂຽນຂໍ້ແຂ່ງຂັນ ແລະ ຄຳປະຕິຍານຂອງພັກລັດແລ້ວ, ສັງລວມສະຖິຕິຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ ກວມເອົາ 80 ສ່ວນຮ້ອຍຂຶ້ນໄປ. ຜົນໄດ້ຮັບການຈັດຕັ້ງປະຕິບັດປະເມີນຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ ຢູ່ບ້ານທ່ານາສາ ເມືອງສັງທອງ ນະຄອນຫຼວງວຽງຈັນ ສາມາດຢັ້ງຢືນຄອບຄົວປ້ອງກັນຊາດເຂັ້ມແຂງໄດ້ທັງໝົດຄື ພາຍໃນບ້ານມີ 257 ຄອບຄົວ, ຄອບຄົວປ້ອງກັນຊາດເຂັ້ມແຂງມີ 252 ຄອບຄົວ ເທົ່າກັບ 96.3 ສ່ວນຮ້ອຍ, ຄອບຄົວກາງມີຫ້າຄອບຄົວ ເທົ່າກັບ 1.85 ສ່ວນຮ້ອຍ. ຈາກນັ້ນໃນພິທີກໍໄດ້ຜ່ານຂໍ້ຕົກລົງຂອງກອງບັນຊາການທະຫານເມືອງສັງທອງ ແລະ ຂໍ້ຕົກລົງຂອງກອງບັນຊາການທະຫານນະຄອນຫຼວງວຽງຈັນ ວ່າດ້ວຍການຢັ້ງຢືນ ແລະ ຮັບຮອງເອົາບ້ານປ້ອງກັນຊາດເຂັ້ມແຂງຈຳນວນຫ້າຄອບຄົວ ແລະ ອີກ 10 ຄອບຄົວຈັບມືແຂ່ງຂັນ. ໃນໂອກາດນີ້, ທ່ານຮັກສາການເຈົ້າເມືອງເມືອງສັງທອງ ກໍໄດ້ສະແດງຄວາມຊົມເຊີຍຕໍ່ຄະນະນຳກອງບັນຊາການທະຫານນະຄອນຫຼວງວຽງຈັນ, ທະຫານເມືອງ ແລະ ການຈັດຕັ້ງບ້ານທີ່ໄດ້ຈັດຕັ້ງປະຕິບັດແຜນການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ ໂດຍມີຜົນສຳເລັດຕາມລະດັບຄາດໝາຍ, ພ້ອມທັງເນັ້ນໃຫ້ເຊີດຊູນ້ຳໃຈຮັກຊາດເປັນເຈົ້າຕົນເອງ, ບໍ່ໃຫ້ຫຼົງເຊື່ອກົນອຸບາຍຂອງກຸ່ມຄົນບໍ່ຫວັງດີ, ໃຫ້ພ້ອມກັນປົກປັກຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຂອງບ້ານ, ສືບຕໍ່ປະຕິບັດແນວທາງນະໂຍບາຍຂອງພັກ, ແຜນພັດທະນາເສດຖະກິດສັງຄົມທີ່ເມືອງ ແລະ ບ້ານວາງອອກແຕ່ລະໄລຍະ, ຍົກສູງນ້ຳໃຈ, ເພິ່ງຕົນເອງ, ກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງທາງດ້ານເສດຖະກິດ, ເດັດດ່ຽວ, ປົກປັກຮັກສາ ແລະ ເສີມຂະຫຍາຍວັດທະນະທຳ, ຮີດຄອງປະເພນີອັນດີງາມຂອງທ້ອງຖິ່ນໃຫ້ຍືນຍົງຕະຫຼອດໄປ. ຕອນທ້າຍພິທີ, ບັນດາຜູ້ເຂົ້າຮ່ວມກໍໄດ້ພ້ອມກັນເປີດປ້າຍຢັ້ງຢືນ ແລະ ຮັບຮອງເອົາບ້ານທ່ານາສາ ເປັນບ້ານປ້ອງກັນຊາດເຂັ້ມແຂງຢ່າງເປັນທາງການ, ພ້ອມທັງລັ່ນຄ້ອງເກົ້າບາດເພື່ອເປັນສິລິມົງຄຸນອີກດ້ວຍ.